ຮາໂລ ສະບາຍດີ. ນີ້ແມ່ນແຟຣງ ແສງໄຊ ໄຊຍະຈັກເນາະ. ມື້ນີ້ຈະມາທົດລອງເລື່ອງການແຮັກ Windows ດ້ວຍໄຟລ໌ document ໄຟລ໌ docs ທີ່ໃຊ້ໃນ Word ຫັ້ນລະເນາະ. ເຮົາຈະມາພິສູດວ່າໄຟລ໌ນັ້ນ ໄຟລ໌ doc ຫັ້ນເນາະ ຈະສາມາດແຮັກໄດ້ບໍ່. ໂດຍໃນຄັ້ງນີ້ເຮົາຈະແບບໃຫ້ Windows ເນາະ ສົ່ງ connection ກັບໄປຫາ Linux ແລ້ວ Linux ສາມາດຄວບຄຸມ command line ຂອງ Windows ນັ້ນໄດ້ເນາະ. ໂດຍຫຼັກການຄ່າວໆກໍຈະປະມານວ່າໃຊ້ໄຟລ໌ link ເນາະ ດຽວເຮົາມາເບິ່ງກ່ອນເນາະ. ໃນນີ້ເຮົາຈະໃຊ້ສອງ OS ໃນ VM ຈະມີສອງ VM ເນາະ ກໍຄື Kali Linux ກັບ Windows 10 ເຊິ່ງຫາກະໂຫຼດມາຈາກເວັບ Microsoft ເອງເລີຍເນາະ. ໃນນີ້ກໍຈະມີໄຟລ໌ docs ເນາະ ທີ່ໄດ້ສ້າງກຽມໄວ້ແລ້ວ ແລ້ວກະ payload ທີ່ໃຊ້ສຳລັບສົ່ງ reverse shell ກັບໄປຫາ Linux ໂດຍເຮົາຈະຍັດໄຟລ໌ນີ້ເຂົ້າໄປໃນ docs ເນາະ. ສ່ວນໄຟລ໌ນີ້ແມ່ນໄຟລ໌ຫຍັງ? ມັນເປັນໄຟລ໌ link ໄຟລ໌ link ຫັ້ນເນາະ ໄຟລ໌ shortcut ເຊິ່ງຫຼາຍຄົນອາດຈະເຄີຍເຫັນຕອນ USB ເຮົາຕິດໄວຣັສແມ່ນບໍ່? ລະມັນເຊື່ອງໄຟລ໌ໄວ້ ແລ້ວມັນຈະມີໄຟລ໌ shortcut ຂຶ້ນມາ. ໄຟລ໌ shortcut ຕົວນັ້ນກັບຕົວນີ້ອັນດຽວກັນຫັ້ນລະເນາະ ແມ່ນອັນດຽວກັນເລີຍ. ໂດຍອັນນີ້ຈະ shortcut ໄປຫາ ໂດຍອັນນີ້ຈະຝັງ script ຂອງ PowerShell ຢູ່ໃນນີ້ເນາະ ຈະຝັງ script ຂອງ PowerShell ຢູ່ໃນໄຟລ໌ shortcut ຕົວນີ້. ແລ້ວເມື່ອເຮົາຍັດເຂົ້າໄປໃນນີ້ ດຽວເປີດ ຈະມີບ່ອນໃຫ້ click here ຖ້າເຮົາ click ຖ້າເຮົາ double click ຢູ່ນີ້ ມັນກໍຈະສົ່ງ connection ກັບໄປຫາ Linux ເຊິ່ງເປີດພອດຖ້າໄວ້ຢູ່ເນາະ. ເຮົາມາລອງກັນເລີຍ. ດຽວດູກ່ອນ. ໂດຍການເປີດພອດ ຖ້າເຮົາຈະໃຊ້ netcat ເນາະ ແລ້ວກະໃຫ້ listen port 4444 ແລ້ວກະຕົວນີ້ double click ຫຍັງດຳໆ ແລ້ວກະຫາຍໄປ. ປຶບ ແລ້ວມັນກໍຈະຂຶ້ນມາແບບນີ້ເນາະ ວ່າມີ connection ມາຫາ connect ມາຫາ 153101 ກໍຄືໜ່ວຍ Linux ໜ່ວຍນີ້ລະເນາະ. ຈາກອັນນີ້ໜ້າຈະແມ່ນຊື່ຂອງ Windows ຫັ້ນລະເນາະ. ແລ້ວກະຈາກ 102 102 ກໍຄືໜ່ວຍ Windows ເຊິ່ງອັນນີ້ແມ່ນຂໍ້ມູນຈາກທາງ Windows ສົ່ງມາເນາະ. ເຮົາກະ Enter ປຶບ ນັ້ນ ເຮົາກໍຈະໄດ້ອັນ shell ເນາະ ທີ່ສົ່ງກັບມາຫາ Linux ເຊິ່ງເຮົາສາມາດຄວບຄຸມໜ່ວຍ Windows ໜ່ວຍນັ້ນ ໜ່ວຍ VM ໜ່ວຍ Windows ໄດ້ອິດສະຫຼະຈາກ command line ຈາກ terminal ຂອງ Linux ເນາະ. ຄືເຮົາສາມາດສັ່ງກວດເບິ່ງວ່າມີໄຟລ໌ຫຍັງແດ່ ນີ້ຈະມີໄຟລ໌ doc ເນາະ ເປະເລີຍ. ເບິ່ງ IP ເຊິ່ງ IP ຂອງໜ່ວຍ Windows ກໍຄື 102 ເນາະ. ແລ້ວກະເຮົາສາມາດເບິ່ງ user ເພີ່ມ user ແລ້ວກະສ້າງໄຟລ໌ ປະມານນີ້ເນາະ ສ້າງໄຟລ໌. ຊີ້ ປຶ້ມ ປຶ້ມ ຢູ່ນີ້ ເປັນຢູ່ນີ້ແລ້ວ. ເຮົາມາເບິ່ງວ່າຢູ່ Windows ເປັນແນວໃດ. ປຶບ ຫັ້ນເນາະ ຢູ່ Windows ກໍຂຶ້ນມາຄືກັນ. ພາມ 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 ຖືວ່າປະສົບຜົນສຳເລັດເນາະ ສຳລັບການທົດລອງໃນຄັ້ງນີ້ ໃນການແຮັກ Windows ດ້ວຍໄຟລ໌ Document ເນາະ. ຈັ່ງໃດກະຝາກໝູ່ເພື່ອນຕິດຕາມເວັບ Frank Kung ຫຼືວ່າຂ້າພະເຈົ້າເອງເນາະ ໃນ Facebook frank.sanyajak frank.com ແລ້ວກະ Facebook ເນາະ frank.com ເບີແຮງລະເນາະ Frank ໄຊຍະຈັກ ຢູ່ Facebook ແລ້ວກະຈະຫາແນວມາທົດລອງຕື່ມເນາະ ແລ້ວເຮົາຈະຮຽນຮູ້ໄປນຳກັນ. ຈັ່ງໃດກະຂອບໃຈຫຼາຍໆ ຈັ່ງໃດກະຝາກຕິດຕາມເດີ້.